ພາມາເບິ່ງອັນສະໜາມບິນຢູ່ອາເດເລເນາະ. ພຸ້ນ ຢູ່ນີ້ມີຫຼາຍສາຍການບິນໄດ້ມາລົງ. ນີ້ ໂຕດາວສີເຫຼືອງໆ ສີສົ້ມນີ້ ອັນນີ້ເຂົາຮ້ອງວ່າເຈັດສະຕາເນາະ. ສ່ວນໂຕຫາງແດງໆຢູ່ພຸ້ນ ເຂົາຮ້ອງຍົນຄວນຕັສເນາະ ຄວນຕັສ. ນີ້ ລຳນີ້ແຫຼະ ຄວນຕັສ ຫາງແດງໆ ຄວນຕັສ ເປັນຍົນທີ່ວ່າບິນພາຍໃນປະເທດເນາະ. ກຳລັງລົງນີ້ແມ່ນຍົນເວີຈິນເນາະ ເປັນຍົນທີ່ວ່າບິນພາຍໃນປະເທດຄືກັນເນາະ ລົງຫຼາຍ. ກຳລັງເຂົ້າມານີ້ ຍົນຫຍັງວະ? ອໍ ຍົນອາລິອັນສ໌ເນາະ ສາຍການບິນອາລິອັນສ໌. ຢູ່ສະໜາມບິນອາເດເລນີ້ຖືວ່າເປັນສະໜາມບິນທີ່ວ່າຂ້ອນຂ້າງໃຫຍ່ເດ້ເນາະ ຄັນວ່າທຽບໃສ່ບ້ານເຮົາກະ ເປັນສາຍການບິນສາກົນເນາະ ຖືວ່າມີຫຼາຍໄຟລ໌ທີ່ວ່າບິນມາລົງຈອດນີ້ ແມ່ນກະທັ່ງສາຍການບິນຂອງຫວຽດນາມກໍໄດ້ລົງມາຈອດນີ້ຄືກັນ ຄືສາຍການບິນຫຍັງວະ ທີ່ວ່າເປັນໂລຄອສຂອງຫວຽດນາມ ຫວຽດເຈັດເນາະ ຫວຽດເຈັດກໍມາລົງນີ້ຄືກັນ. ລົງມາແລ້ວ ເວີຈິນ ເຈັດສະຕາ. ຢູ່ໄກໆພຸ້ນເນາະ ເຮົາເຫັນເປັນຕຶກອັນ ເຂົາຮ້ອງເປັນຕົວເມືອງຂອງອາເດເລເນາະ ຢູ່ພາກໃຕ້ຂອງອົດສະຕາລີເນາະ. ຖືວ່າເປັນເມືອງທີ່ວ່າຂ້ອນຂ້າງໜ້າຢູ່ ເພາະວ່າຄ່າຄອງຊີບກະສົມທຽບກັບຫຼາຍລັດ ກະຖືວ່າຢາກວ່າຖືກຢູ່ເນາະ ພໍຢູ່ໄດ້. ອັນນີ້ເປັນສາຍການບິນ Regional Express ເນາະ ກຳລັງຊິຂຶ້ນເນາະ ກຳລັງຊິຂຶ້ນບິນ ຂຶ້ນໄປແລ້ວ ຍົກລໍ້ແລ້ວ. ຢູ່ ງາມຫຼາຍເນາະ. ສາຍການບິນຢູ່ນີ້ກໍມີຫຼາຍສາຍການບິນ ແຕ່ວ່າຜູ້ທີ່ວ່າສາມາດເຂົ້າມາເບິ່ງຍົນຢູ່ສະໜາມບິນນີ້ ສາມາດເຂົ້າມາໄດ້ເນາະ ເຖິງແມ່ນວ່າຈະບໍ່ໄດ້ຊື້ປີ້ ກະສາມາດເຂົ້າມາເບິ່ງໄດ້ນະ ເພາະມັນມີຈຸດຊົມວິວໃຫ້ ແລ້ວກະມີແຕ່ສະແກນເຄື່ອງຂອງນະ ກໍສາມາດເຂົ້າມາໄດ້. ອັນນີ້ເປັນສາຍການບິນເຈັດສະຕາເນາະ ເຈັດສະຕາເນາະ ຕາມຣີວິວເດີ ເຂົາເຈົ້າວ່າເປັນສາຍການບິນທີ່ວ່າຂ້ອນຂ້າງດີເລຫຼາຍທີ່ສຸດຢູ່ໃນອົດສະຕາລີນະ. ຄັນວ່າເປັນໄປໄດ້ໃຫ້ຫຼີກເວັ້ນເດີ ຄັນວ່ານະ ເພາະວ່າມັນຢາກວ່າດີເລຫຼາຍເນາະ. ນີ້ ຈອດແລ້ວ ເຂົ້າງ່າງຊ້າງ ງວງຊ້າງແລ້ວ. ເອົາ ຝາກໄວ້ໃຫ້ເບິ່ງເດີ ມື້ນີ້ມີໂອກາດໄດ້ເຂົ້າມາສະໜາມບິນ.